ສຳນວນ y ກຳລັງສອງລົບ y ລົບສອງ ສ່ວນກັບ y ກຳລັງສອງລົບໜຶ່ງ ເທົ່າກັບຂໍ້ໃດ? ຄຳຕອບຄືມີ ກ, ຂ, ຄ ແລະ ງ. ວິທີແກ້ງ່າຍໆ ໄປເບິ່ງນຳກັນເລີຍ. ທຳອິດໃຫ້ເຮົາຈັບເອົາສຳນວນທີ່ຢູ່ໃນຄຳຖາມມາຂຽນປະໄວ້ເນາະ ສ່ວນກັບ y ກຳລັງສອງລົບໜຶ່ງ. ຫຼັງຈາກນັ້ນເຮົາຈະແບ່ງການແກ້ອອກເປັນສອງສ່ວນ ຄືສ່ວນເທິງກັບສ່ວນລຸ່ມ. ສ່ວນເທິງແຍກອອກເປັນສ່ວນຄູນ. ສຳລັບໃຜທີ່ຍັງແຍກສ່ວນຄູນຕົວນີ້ບໍ່ເປັນແລ້ວ ຄອມເມັນລົງມາແລ້ວອ້າຍຊິພາແກ້. ເຊິ່ງເຮົາສາມາດແຍກໄດ້ເປັນ y ຢູ່ນີ້ y ກຳລັງສອງມາຄູນ y ເປັນ y ກຳລັງສອງ ຢູ່ນີ້ເປັນລົບສອງ ຕົວໜຶ່ງຕ້ອງເປັນບວກ ຕົວໜຶ່ງຕ້ອງເປັນລົບເນາະ ໜຶ່ງຄູນສອງເປັນສອງ ແຕ່ເຮົາຈະເອົາໜຶ່ງນີ້ເປັນບວກ ຫຼື ສອງເປັນລົບຫັ້ນ ເຮົາມາເບິ່ງຢູ່ນີ້ ລົບ y ນີ້ເປັນຄ່າລົບ. ຄັນຊັ້ນ ເວລາເຮົາຈະອອກເປັນຄ່າລົບ ກໍຄືຕ້ອງເອົາໜຶ່ງນີ້ມາລົບກັບສອງເທົ່ານັ້ນ ໜຶ່ງລົບສອງຈຶ່ງອອກລົບໜຶ່ງ ແມ່ນບໍ່? ແລ້ວກໍໜຶ່ງຄູນລົບສອງອອກລົບສອງ ສະແດງວ່າເຮົາແຍກຖືກແລ້ວ. ສ່ວນດ້ານລຸ່ມ y ກຳລັງສອງລົບໜຶ່ງ ຕົວນີ້ເຮົາສາມາດສ້າງເປັນສະເໝີຜົນຄວນຈື່ກໍໄດ້ເນາະ ຄື y ກຳລັງສອງລົບໜຶ່ງ ໜຶ່ງຂຶ້ນກຳລັງສອງກໍອອກໜຶ່ງເນາະ. ຄັນຊັ້ນເຮົາອີງໃສ່ເອກະຜົນຄວນຈື່ a ກຳລັງສອງລົບ b ກຳລັງສອງ ຈະເທົ່າກັບ a ລົບ b ຄູນກັບ a ບວກ b ແມ່ນບໍ່? ບາດນີ້ສັງເກດວ່າດ້ານເທິງ ພົດດ້ານເທິງກັບພົດດ້ານລຸ່ມ ໂຕທີ່ຄືກັນຄື y ບວກໜຶ່ງ y ບວກໜຶ່ງ ເຮົາສາມາດຄັດກັນອອກໄດ້ ຍັງເຫຼືອແຕ່ y ລົບສອງສ່ວນ y ລົບໜຶ່ງ y ລົບສອງສ່ວນກັບ y ລົບໜຶ່ງ. ຄັນຊັ້ນຄຳຕອບຄືຂໍ້ທີ່ ກ ຂ ຄ ງ ເປັນຂໍ້ ງ ງົວ. ອັນນີ້ຄືຄຳຕອບ.